ທັບຜ້າໃບສີຟ້າ ແມນເຊສເຕີ ຊິຕີ ໂຊຟອມແຈ່ມ ບຸກໄປເອົາຊະນະທາງຝັ່ງສາລິກາດົງ ນິວຄາສເຊິນ ດ້ວຍສະກໍ 2 ປະຕູຕໍ່ 0 ໃນສຶກຄາຣາບາວຄັບຮອບຮອງຊະນະເລີດນັດແລກ. ໂດຍໃນເກມນີ້ທາງຝັ່ງເປັບ ກວາດິໂອລາ ຈັດມາເຕັມເລີຍ, ນຳທັບມາໂດຍທາງຝັ່ງເອີລິງ ຮາແລນ ເຊເມັນໂຢ ດາວເຕະຄົນໃໝ່ຂອງພວກເຂົາ ລວມທັງຟິວ ໂຟເດັນ. ໂດຍໃນເຄິ່ງແລກໃນເກມນີ້ສະເໝີກັນໄປທີ່ 0 ປະຕູຕໍ່ 0. ມາຕໍ່ໃນເຄິ່ງຫຼັງ ພໍນາທີ 53 ທາງຝັ່ງທີມທີ່ມາເຢືອນຢ່າງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ກໍໄດ້ເຮ ຈາກທາງຝັ່ງເບີນາໂດ ຊິນວາ ແອັດຊິດໃຫ້ທາງຝັ່ງແອນໂທນີ ເຊເມັນໂຢ ຊັດເຂົ້າໄປ ທຳໃຫ້ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ອອກນຳທາງຝັ່ງສາລິກາດົງ ນິວຄາສເຊິນ ດ້ວຍສະກໍ 1 ປະຕູຕໍ່ 0. ໂອ້ໂຫ ສຸດໆຈິງໆ ທາງຝັ່ງເຊເມັນໂຢໃນລູກນີ້. ໂດຍນັດແລກທີ່ເປີດສາກມາ ເຂົາກໍເບີກສະກໍແລກໃຫ້ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ເລີຍ ແລະ ຖັດມາໃນນາທີ 65 ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ກໍໄດ້ເຮອີກຄັ້ງຈາກທາງຝັ່ງເຊເມັນໂຢຄົນເກົ່າຄົນເດີມ ທີ່ຊັດເຂົ້າໄປຮຽບຮ້ອຍ ຕົງຕາຂ່າຍຮຽບຮ້ອຍແລ້ວ. ແຕ່ສຸດທ້າຍແລ້ວຫ້ອງ VAR ແຈ້ງມາວ່າລູກນີ້ມີໂອກາດຈະລ້ຳໜ້າ ຫຼັງຈາກເຊັກໄປເຊັກມາ ແລະ ທາງຝັ່ງຫ້ອງ VAR ກໍໄດ້ແຈ້ງທາງຝັ່ງກຳມະການກາງວ່າໃຫ້ໄປເຊັກເອງ. ຫຼັງຈາກທາງຝັ່ງກຳມະການກາງໄປເຊັກຮຽບຮ້ອຍແລ້ວ ລູກນີ້ກາຍເປັນລູກລ້ຳໜ້າຂອງທາງຝັ່ງເອີລິງ ຮາແລນ ທຳໃຫ້ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ຍັງນຳທາງຝັ່ງສາລິກາດົງ ນິວຄາສເຊິນ ແຄ່ລູກດຽວ. ຫຼັງຈາກນັ້ນທັງສອງທີມກໍເປີດໜ້າແລກໃສ່ກັນ ສຽວໄປສຽວມາ ແລະ ທ້າຍເກມທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ໄດ້ເຮອີກຄັ້ງຈາກທາງຝັ່ງນູຣີ ແອັດຊິດໃຫ້ທາງຝັ່ງໄລອັນ ເຊີກີ ຊັດເຂົ້າໄປ ທຳໃຫ້ທັບຜ້າໃບສີຟ້າ ແມນເຊສເຕີ ຊິຕີ ໜີຫ່າງທາງຝັ່ງສາລິກາດົງ ນິວຄາສເຊິນ ດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 90 ບວກ 8. ໂອ້ໂຫ ສຸດໆຈິງໆ ທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ເອົາຈົນໄດ້. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍໄຊຊະນະຂອງທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ທີ່ບຸກມາຄວ້າໄຊເໜືອທາງຝັ່ງສາລິກາດົງ ນິວຄາສເຊິນ ດ້ວຍສະກໍ 2 ປະຕູຕໍ່ 0 ໃນສຶກຄາຣາບາວຄັບຮອບຮອງຊະນະເລີດນັດແລກ. ໂດຍສະຖິຕິຫຼັງເກມທາງຝັ່ງເຈົ້າຖິ່ນຄອງບອນໄປພຽງ 42 ເປີເຊັນ, ສ່ວນທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ພວກເຂົາຄອງບອນໄປເຖິງ 58 ເປີເຊັນ. ໃນເກມນີ້ທາງຝັ່ງສາລິກາດົງ ນິວຄາສເຊິນ ສ້າງໂອກາດຍິງ 10 ຄັ້ງ ເຂົ້າກອບສາມຄັ້ງ ບໍ່ເປັນຈັກປະຕູ. ສ່ວນທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ໃນເກມນີ້ພວກເຂົາສ້າງໂອກາດຍິງ 11 ຄັ້ງ ເຂົ້າກອບສີ່ຄັ້ງ ເປັນສອງປະຕູ. ໂອ້ໂຫ ສຸດໆຈິງໆ ທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ. ສ່ວນນັດທີສອງຮອບຮອງຊະນະເລີດຈະໄປແຂ່ງໃນຄ່ຳຄືນຂອງວັນທີ 4 ກຸມພານັ້ນເອງ ຫຼືວ່າເປັນເຊົ້າວັນທີ 5 ໃນເວລາ 3 ໂມງ 00 ນາທີ.